ມື້ນີ້ພາມາເບິ່ງຊ່າງບຸນເນາະ ງານອິນເວີເຕີ E6 3 ມື້ແລ້ວຍັງບໍ່ຈົບ. ຈີຈຽມເຂົ້າແຜງເຢັນ ບ່ອນສາຍສັ່ງອອກມານອກ ຂຶ້ນ E6 ເຮົາປ່ຽນເມນບອດໃໝ່ເລີຍ ມາລຸ້ນກັນວ່າຊິໄດ້ຫຼືຊິເຈັງ. ຈະປະກອບແຜງຮ້ອນ ແລ້ວກະໄປປະກອບແຜງເຢັນ ເຮົາຊິທົດລອງເບິ່ງ. ຈຸດອື່ນເຮົາເຊັກຮຽບຮ້ອຍໝົດເນາະ ບໍ່ມີຈຸດແຕກຈຸດຫັກ ສາຍສັນຍານ 0 ໂອມ. ດຽວລຸ້ນໄປນຳກັນ ລຸ້ນກັບຊ່າງບຸນ. ແອກີເດີ E6 ປ່ຽນ IPM ແລ້ວກໍຍັງບໍ່ໄດ້ ປ່ຽນໝົດຊຸດເລີຍ. ປະກອບໃຫ້ຄົບຫົວໜ້າ. ດຽວໄປປະກອບແຜງເຢັນນຳກັນ. ຕອນນີ້ຂັ້ນຕອນປະກອບແຜງເຢັນ. ອາການ E6 ຈີຈຽມເຂົ້າແຜງເຢັນ. ດຽວມາຖ້າລຸ້ນນຳກັນເນາະ ຫຼັງຈາກປະກອບແລ້ວ ມາເປີດລອງເບິ່ງວ່າຊິຜ່ານບໍ່. ໂອເຄ ຜົນການທົດລອງສຳເລັດ. ອາການ E6 ຈີຈຽມເຂົ້າແຜງເຢັນ ແຕ່ວ່າບອດນອກຕາຍເນາະ. ອາການ E6 ເດີ ເອົາລົງເພື່ອຊ່າງໄດ້ເຈີບັນຫາ. ຈີຈຽມເຂົ້າແຜງເຢັນດຳ ແຕ່ວ່າແຜງເຢັນບໍ່ເປັນຫຍັງ ແຜງຮ້ອນພັດມີບັນຫາ.